ໃນນ້ຳມີປາ, ໃນນາມີເຂົ້າ ແມ່ນຄຳສຸພາສິດທີ່ເປັນທີ່ຮູ້ຈັກໃນສັງຄົມລາວ ທີ່ບັນຍາຍເຖິງຄວາມອຸດົມສົມບູນຂອງລະບົບສະບຽງອາຫານໃນລາວ. ການເຮັດນາບໍ່ແມ່ນພຽງການຜະລິດເຂົ້າເທົ່ານັ້ນ, ແຕ່ສິ່ງທີ່ໄດ້ຈາກນາເຂົ້າແມ່ນມີຢ່າງຫຼວງຫຼາຍ. ເຟືອງຈາກນາເຂົ້າແມ່ນອາຫານສັດສຳຄັນຂອງງົວຄວາຍ ແລະ ຖືກນຳເຂົ້າໃນການເຮັດຝຸ່ນ. ໃນນາຍັງມີປູປາ ກຸ້ງ ຫອຍ ອຽນ ກົບ ຂຽດ ແມງໄມ້ທີ່ກິນໄດ້, ເຊິ່ງເປັນສິ່ງສຳຄັນໃນລະບົບສະບຽງອາຫານຂອງຄົນລາວ. ຄວາຍແມ່ນສ່ວນສຳຄັນໃນການສ້າງຄວາມສົມດຸນລະຫວ່າງລະບົບນິເວດຂອງການຜະລິດກະສິກຳ ແລະ ກິດຈະກຳຂອງຊາວກະສິກອນ. ຈຸດພິເສດຂອງຄວາຍນີ້ ສ່ວນຫຼາຍມັນມັກຢູ່ແຄມນ້ຳ ແຄມຫ້ວຍ ຫຼືວ່າບຶງໜອງເນາະ. ເອີ້ນວ່າຕົວຄວາຍມັນມັກພຸມບວກ ເຮັດບວກ ເຮັດບຶງ ເຮັດໜອງໄວ້ ເພື່ອເປັນບ່ອນອາບຂອງມັນ. ຫຼັງຈາກນັ້ນ ບ່ອນທີ່ມັນອາບຫັ້ນ ມັນຈະບາງຄັ້ງບາງຄາວມັນຈະຂີ້ໃສ່ ຍ່ຽວໃສ່ເນາະ ຈະປະສົມກັນປົນເປຫັ້ນ ເອີ້ນວ່າເຮັດໃຫ້ບວກຫັ້ນມີນ້ຳຕະຫຼອດປີ. ບາງເທື່ອກໍມີນ້ຳບຸນບໍ່ອອກມາ ເຮັດໃຫ້ນ້ຳໂຮມ ນ້ຳຂັງວ່າຊັ້ນເນາະ. ເກີດມີສັດນ້ອຍສັດໃຫຍ່ ສັບປົນເປກັນຢູ່ນະເນາະ ຢູ່ຕາມອັນບວກບຶງຫັ້ນ. ບວກຄວາຍນີ້ມັນມີຄວາມສຳຄັນ ເອີ້ນວ່າມັນເປັນບ່ອນໜຶ່ງເນາະ ທີ່ເປັນອັນນ່າ ອູ່ເຂົ້າ ຫຼື ອູ່ປາເນາະ ອູ່ອາຫານວ່າຊັ້ນເນາະ. ເພາະວ່າມັນເປັນບວກ ແລ້ວພາເຮັດໃຫ້ມັນມີນ້ຳ ແລ້ວກໍມີສັດນ້ອຍ ຍົກຕົວຢ່າງເປັນກຸ້ງ ຊິວ ຫອຍເນາະ ໄດ້ໄປເພິ່ງພາອາໄສຢູ່ຂອງລະບົບນິເວດ ຫຼືວ່າບວກໜອງຫັ້ນນະເນາະ. ໃນເມື່ອມີນ້ຳ ຕົວຄວາຍສ້າງຂຶ້ນ ມັນມີ ເຂົາເອີ້ນວ່າມັນມີສານອາຫານ ເອີ້ນວ່າມູນຂອງສັດ ມັນຈະເປັນອາຫານຂອງສັດ ໃຫ້ສັດໄດ້ມາອາໄສຢູ່ ແລ້ວກໍກິນເນາະ ເປັນຕົວຮວກບໍ ກົບ ຂຽດບໍ ຕົວໜ້ຽວ ກຸ້ງ ປາຊິວເນາະ ໄດ້ໄປເພິ່ງພາອາໄສຢູ່ ແລ້ວຄົນເຮົາກໍອາໄສແຕ່ອັນນັ້ນເປັນອາຫານ ຈຶ່ງຢູ່ລອດມາເນາະ ໃນປັດຈຸບັນ ກໍຄືໃນເມື່ອກ່ອນເນາະ. ຝາກເຖິງທາງຊາວພີ່ນ້ອງທົ່ວປະເທດລາວ ຜູ້ໃດຫາກມີງົວມີຄວາຍ ກໍໃຫ້ອະນຸລັກຮັກສາໄວ້ເນາະ ເພື່ອໃຫ້ລູກໃຫ້ຫຼານເບິ່ງ ແລ້ວກໍມັນເປັນອັນໜຶ່ງທີ່ວ່າຮັກສາລະບົບນິເວດທຳມະຊາດໄວ້ໄດ້ຢ່າງດີເນາະ. ຄັນຖ້າເຮົາລ້ຽງຄວາຍຂຶ້ນມາ ມັນຈະພາໃຫ້ລະບົບນິເວດເຮົາກັບຄືນມາສູ່ລະບົບເກົ່າໃນສະໄໝນັ້ນເນາະ. ບົດຮຽນນີ້ສອດຄ່ອງກັບຫຼັກການນິເວດກະສິກຳດັ່ງນີ້: ເຊື່ອມສານລະຫວ່າງການປູກຝັງ ແລະ ລ້ຽງສັດ, ປົກປ້ອງດິນ ແລະ ຄຸນຄ່າທາງສັງຄົມ ແລະ ການບໍລິໂພກ, ການຫຼຸດຜ່ອນປັດໄຈການຜະລິດ, ການຈັດການໃນການລ້ຽງສັດທີ່ດີ, ຄວາມຫຼາກຫຼາຍຊີວະນານາພັນ, ການຄຸ້ມຄອງຊັບພະຍາກອນທຳມະຊາດ ແລະ ທີ່ດິນ.